ເສຍແຕ່ອາຍຸ 14 ປີ. ໂດຍ. ພໍ່ໄປແຕ່ນ້ອຍ. ແມ່ ລ້ຽງພໍ່ໃຫຍ່ແລ້ວແມ່ນເສຍເລີຍ ເປັນກຳພ້າມາຕັ້ງແຕ່ນ້ອຍ. ແມ່ເຈົ້າອາຍຸຈັກປີແລ້ວຕອນນີ້? ແມ່ຂ້ອຍອາຍຸເກືອບ 60 ແລ້ວເດ້. ສະແດງວ່າເຈົ້າເປັນຜູ້ຫາກິນຫາຢູ່ສູ່ແມ່ກິນຊຸມື້ນີ້. ໂດຍ ບາງທີກໍໄປເກັບຍວງ ເກັບເຫຼັກ ເກັບກະປ໋ອງຕາມແຄມທາງ ເກັບກະປ໋ອງຂາຍ ຄືບ່າວເທ່ເຫັນຫັ້ນແຫຼະໄປ. ໂອ້ ໃຜເຫັນເຈົ້າແລກໆ ຖືກຖ່າຍນີ້? ບ່າວເທ່ເຫັນ ກໍເພິ່ນມາ ສຳພາດແປັບດຽວເພິ່ນກໍເມືອ ແບບເວົ້າເລື່ອງການເປັນຢູ່ຊື່ໆ ແຕ່ 2-3 ປີມາໄດ໋. ບັດນີ້ແຫຼະມີສື່ເຂົ້າມາໃໝ່ກໍຄືເຈ້ກຶມ. ເຈ້ກຶມເພິ່ນມາ ເພິ່ນມາຊ່ອຍເຫຼືອເຮັດ ອັນນີ້ເພິ່ນເປັນສະພານບຸນເຮັດອັນນີ້ເດ້ ແລ້ວກໍເປັນສະພານບຸນ ກັບນ້ອງ ກອກນ້ຳກັບ ກອກນ້ຳ ແລ້ວກໍອາຫານການກິນທີ່ 2 ເດືອນຫຼັງມານີ້ເດ້. ໂດຍ ລະ ນະ ປັດຈຸບັນຕອນນີ້ສິ່ງທີ່ຂາດເຫຼືອໃນຊີວິດຄືຫຍັງ? ປັດຈຸບັນນີ້ ໂດຍ ສິ່ງທີ່ຂາດເຫຼືອຄືເຂົ້າກັບແນວກິນ ດຽວນີ້ຂາດແລ້ວ. ເຂົ້າກິນ. ໂດຍ ເບິດແລ້ວ. ໂອ້ ໜ້າສົງສານອີ່ຫຼີເນາະ ໂດຍ ພີ່ນ້ອງ. ນີ້ແຫຼະເພິ່ນ ຫຼັງຈາກທີ່ໄປເຈີເຫດການກັບຊີວິດເກີດຂຶ້ນແລ້ວ ລະມາໃຊ້ຊີວິດຢູ່ລາວເຮົາ ເຂົ້ານ້ຳຊ້ຳປາກໍບໍ່ມີກິນ ແຖມຍັງຢູ່ລ້ຽງແມ່. ໂດຍ. ໂດຍທີ່ບໍ່ມີຜົວ. ໂດຍ. ແມ່ກໍບໍ່ມີພໍ່. ໂດຍ. ຫຼັກໆກໍຄືໃຊ້ຊີວິດຢູ່ສອງຄົນກັບແມ່. ໂດຍ. ປາດໂທ້ ພໍ່ລູກແຝດ. ໂດຍ ຕາອີ່ຕົນອີ່ຫຼີເນາະ. ແມ່ນ ຊີວິດອາພັບ ໂດນຫຼອກໄປແລ້ວບໍ່ໄດ້ເງິນຈັກກີບ. ໂດຍ ບໍ່ໄດ້ເງິນຈັກກີບຈັກບາດ ມາແບບໂຕເປົ່າ ດີແຕ່ຕຳຫຼວດໄປເຫັນ ຕຳຫຼວດພູທອນພາກ 4 ຕອນນັ້ນເພິ່ນກັນຄົນຄ້າມະນຸດວ່າຊັ້ນຊະ. ໂອ້ ແລ້ວໄປພໍ້ພໍດີເນາະ. ໂດຍ ພໍດີເພິ່ນໄປພໍ້ ກໍຖືວ່າບຸນວາສະໜາດີເຕີບ ກໍຂອບໃຈຜູ້ພິທັກສັນຕິລາດໄທເພິ່ນທຸກຄົນເນາະ ທີ່ວ່າໄປກອບກູ້ຊາດ ເພື່ອໃຫ້ຂ້ອຍໄດ້ກັບມາບ້ານໄດ້. ຕັ້ງແຕ່ນານຫຼາຍປີມາແລ້ວເນາະ ອອກສື່ເພິ່ນອາດຊິເບິ່ງຢູ່ ໂດຍ ເປັນບາງຄົນເນາະ. ໂດຍ ໂດຍ. ຕາມສື່. ແລ້ວຂໍອະນຸຍາດຖາມສ່ວນໂຕຈັກໜ້ອຍເດີ. ໂດຍ. ແບບວ່າເຫດຫຸ່ນຮ່າງກາຍເຈົ້າເປັນແບບນີ້ແຕ່ດົນ ຫຼືວ່າຈ່ອຍແບບນີ້ ຫຼືວ່າຫາກໍເປັນ? ຂ້ອຍຈ່ອຍແບບນີ້ມາແຕ່ດົນ. ໂອ້ ຕັ້ງແຕ່ມື້ເກີດກໍຈ່ອຍ. ນຶກວ່າ ມາ ກັບໜຶ່ງມານີ້ເຮົາເຮັດວຽກໜັກຊ່ວງ ກໍເລີຍຈ່ອຍ. ໂອເຄ. ເອົາ ໂອເຄ ຂ້ອຍກໍຊິໄດ້ຈົບຄລິບກ່ອນເດີ. ເອົາ ສະບາຍດີສາວຈ່ອຍ. ໂດຍ ຢູ່ດີມີແຮງເນາະ ສູ້ໆ ຈັ່ງໃດກໍໄດ້ ໂດຍ ພີ່ນ້ອງເອີຍ. ຈົບຄລິບໄປກ່ອນ. ກ່ອນອື່ນຂໍກ່າວຄຳວ່າສະບາຍດີ ສະຫວັດດີ. ຄູ່ມື້ນີ້ເຮັດຫຍັງ? ດຳນາ ລົກກ້າ ມີຫຍັງຂ້ອຍເຮັດເບິດ. ແບບວ່າໃຜຮັບຈ້າງທົ່ວໄປລະໄປ? ໂດຍ ແມ່ນ. ອໍ ຊິທຸກແລ້ວ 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 ຊິທຸກແລ້ວ. ຂໍພຽງແຕ່ມີຜູ້ມາຈ້າງເນາະ. ໂດຍ. ຄືເປັນຕາອີ່ຕົນແທ້ນີ້ ຊີວິດເຈົ້ານີ້ເນາະ. ໂດຍ. ເຈົ້າຮູ້ຊື່ເບິດຄູ່ຄົນແລ້ວບໍ່ມານີ້? ຊິຮູ້ແຕ່ຜູ້ນີ້ກໍລືມແລ້ວ ຊິຮູ້ແຕ່ຜູ້ ນີ້ຊື່ພໍ່ແພກນີ້ຈຳໄດ້ດີ ເພາະວ່າອັນນີ້ກໍມາ. ເອົ້າ ຈຳໄດ້ດີອີ່ຫຼີພໍ່ແພກນີ້. ຜູ້ນີ້ໄດ້ຊັ້ນນະ? ຜູ້ນີ້ຫາຍັງຊື່ຫຍັງເກາະ ລືມແລ້ວໄດ໋ນີ້. ຈຳໄດ້ແຕ່ຜູ້ດຽວນີ້ບໍ່ ດຽວນີ້? ຕອນນີ້ຈຳໄດ້ຜູ້ດຽວ. ຕອນນີ້ຈຳໄດ້ຜູ້ດຽວ. ສາວຈ້ອຍເພິ່ນກໍຄືລະພໍ່ລູກແຝດເພິ່ນມາເມື່ອວານນີ້ ເພິ່ນກໍເລີຍຈື່ເນາະ. ເອົາ ແນະນຳຊື່ເລີຍ. ຂ້ອຍບ່າວຈ້ອຍ. ບ່າວຈ້ອຍ ໂດຍ Channel. ແລ້ວຜູ້ນີ້ໄດ້ຊະ? ບ່າວບອດ Channel. ບ່າວບອດ Channel. ແມ່ນ ຈື່ເດີ. ຜູ້ນັ້ນ ໂດຍ ບ່າວໂອລິ. ບ່າວໂອລິ. ໂດຍ ບ່າວໂອລິ Channel ພຸ້ນລະ. ທາງ ໂດຍ ຊຸມເຮົາກໍຖ້າມີຫຍັງຊິເຂົ້າມາຊ່ອຍເຫຼືອ ໂດຍ ຫຼືວ່າມາອັບເດດໃຫ້ FC ເບິ່ງເນາະ. ໂດຍ. ຄືວ່າເຈົ້າເວົ້າລະ ຫຼັກໆ ປັດຈຸບັນຕອນນີ້ຄືສິ່ງທີ່ຂາດກໍຄືເຂົ້ານ້ຳ. ໂດຍ. ຂາດເຂີນທີ່ສຸດເນາະ. ໂດຍ ເຂົ້າແນວກິນຫັ້ນແຫຼະເນາະ. ບາງຊ່ວງນີ້ກໍຍັງກິນໜໍ່ໄມ້ເດ້ບັດນີ້. ແລະເງິນໃຊ້ຈ່າຍເດ້ປະຈຳມື້ເຮັດ ແນວໃດ? ກໍບໍ່ມີ ຊ່ວງ ຊ່ວງນີ້ບໍ່ມີ ບໍ່ໄດ້ເກັບ ບໍ່ມີຈັກກີບເລີຍ ເພາະວ່າຄ່າຊື້ເດ້ ເພາະວ່າມີຜູ້ນັ້ນຜູ້ນີ້ມາຫາ ກໍເລີຍລຳບາກວ່າ ເຮົາຕ້ອງສູ້ໄປ ວ່າຊື້ເພິ່ນມາ ພັດຊິບໍ່ເຫັນ ເຊົາບໍ່ໄດ້ຕິດຕໍ່ ເຮົາພັດໄປເດ້. ໂດຍ. ແລ້ວບໍ່ຢາກໃຫ້ເສຍນ້ຳມັນລົດ ບໍ່ຢາກໃຫ້ເສຍຄວາມຮູ້ສຶກ ແລ້ວກໍບໍ່ຢາກໃຫ້ເສຍເວລາຫັ້ນນະ. ໂດຍ. ກໍເລີຍຖ້າ ຖ້າເບິ່ງກ່ອນແບບນີ້ນະ. ລະອັນດິນນີ້ເປັນດິນຂອງໃຜ? ດິນນີ້ ແບບວ່າຂອງໃຜຕັ້ງແຕ່ເລີ່ມຕົ້ນນະ? ມູນແມ່ເລີຍ. ມູນມໍລະດົກຈາກພໍ່ເຖົ້າ ໂຕ ຕົກທອດໃຫ້ເປັນຂອງຕົວເອງ. ນຶກວ່າເປັນດິນຍາດຕິພີ່ນ້ອງແບບນີ້ຕໍ່ໆກັນມາ ແມ່ນດິນມູນແມ່ເລີຍເນາະ. ໂດຍ ມູນແມ່. ກໍຍັງດີ ຍັງມີດິນມູນແມ່ເນາະ. ໂດຍ. ຈັ່ງໃດກໍຂໍສະແດງຄວາມເສຍໃຈນຳເດີ. ໂດຍ. ຕອນນັ້ນ ຕອນທີ່ວ່າເພິ່ນຈັບໄປຕອນນັ້ນນີ້ ແບບວ່າເຮົາມີເວລາພັກຜ່ອນຢູ່ບໍ່ ຫຼືວ່າໄດ້ຮັບລູກຄ້າຕະຫຼອດ? ຮັບລູກຄ້າຕະຫຼອດ ເພາະວ່າເຮົາບໍ່ມີເລີຍແຫຼະເວລາພັກຜ່ອນ. ຜູ້ເຂົາໃຈດີແບບ ມີຄືກັນ ແບບວ່າຄົນໃຈດີຫັ້ນນະ ຄົນທີ່ວ່າເຂົາບໍ່ເຮັດຫຍັງເຮົາ ເຂົາຜູ້ອີ່ຕົນສົງສານກໍເຮົາບອກເລີຍວ່າເຮົາໄປ ໄປໃນແບບນີ້ ທຳໄມໜູຢາກມາຢູ່ຢ່າງນີ້ ໜູໂດນຂາຍຢ່າງນັ້ນຢ່າງນີ້ ກໍບອກເພິ່ນໄປແບບນີ້ຫັ້ນນະ. ລະອັນ ເພິ່ນກໍອີ່ຕົນສົງສານ ເພິ່ນກໍມີແຄ່ເອົາເງິນໃຫ້ໃຊ້ເປັນການສ່ວນໂຕກໍມີ. ເຈົ້າໄປຊື້ຫຍັງຢູ່ໃສ? ບໍ່ໄດ້ຊື້ ບັດນີ້ເຮົາກໍເຊື່ອງໄວ້ເປັນຂອງເຮົາເອງ ເອົາມາກໍບໍ່ຫຼາຍດອກ ກໍບໍ່ຮອດແສນເນາະ. ແສນບາດນະ? ບໍ່ຮອດດອກ 7-8 ໝື່ນ 9 ໝື່ນ ປະມານນີ້ແຫຼະ ແຕ່ຫຼາຍປີແລ້ວນະ. ໂອ້ ເພາະເພິ່ນກໍເອົາໃຫ້ເນາະ ເພິ່ນແປເປັນເງິນຂອງເພິ່ນເອງ ບ້ານເພິ່ນ. ເພິ່ນບໍ່ເຮັດຫຍັງເຮົາເລີຍ ແມ້ແຕ່ນິ້ວກ້ອຍຍັງບໍ່ໄດ້ຊູນ ຍັງດີແຕ່ຂ້ອຍສະຫຼາດ ຂ້ອຍຮຽນນວດ ຂ້ອຍເປັນໝໍນວດ. ໂອ້ ເຈົ້າລະນວດໃຫ້ເພິ່ນ ຜ່ອນຄາຍເພິ່ນ. ເອີ ຜ່ອນຄາຍທາງນວດ ແລ້ວກໍ ກໍເພິ່ນໃຈບຸນເນາະ ໃຈດີ. ໂດຍ ນີ້ລະຊີວິດສາວຈ້ອຍຜູ້ໜ້າສົງສານເນາະ ບ່າວແຜ່ນນ້ອຍ. ແມ່ນ. ພີ່ນ້ອງ ບໍ່ເຮັດຫຍັງກໍມີ ຜູ້ເຂົ້າໄປບໍ່ໄດ້ເຮັດຫຍັງກໍມີ ລາວວ່າ ຜູ້ໃດໃຈບຸນ ເພິ່ນກໍບໍ່ອັນນັ້ນ. ອີ່ຕົນສົງສານລາວຢູ່ເດ້ພີ່ນ້ອງ. ແຕ່ກີ້ເຈົ້ານີ້ຈ່ອຍຂາວແມ່ນບໍ່? ໂດຍ. ເອີ ຮູບຮ່າງກໍຊິງາມກວ່ານີ້ແຫຼະເນາະ. ຮູບຮ່າງກໍຊິງາມ ແບບວ່າເຂົາເຈົ້າຢູ່ຫັ້ນ ເຂົາເຈົ້າຕ້ອງໃຫ້ຮັກສາລຸກ ແບບຄືເຈົ້າເປັນລູກຄ້າບໍ ເປັນອັນຜູ້ນັ້ນນະເນາະ ເຂົາເຈົ້າຕ້ອງ ເຈົ້າຂອງຮ້ານຕ້ອງຮັກສາເນາະ. ໂດຍ. ເອີ ຮັກສາໃຫ້ສວຍໃຫ້ງາມຫັ້ນແຫຼະພີ່ນ້ອງເອີຍ ຈັ່ງຊິມີແຂກຄົນເຂົ້າ ວ່າຊັ້ນຊະ. ຕອນນີ້ເຮົາກໍມາທຸກວຽກ ເຮົາກໍບໍ່ສວຍບໍ່ງາມແລ້ວເນາະ ມາຢູ່ນຳແມ່ເນາະ. ເອີ ເອີຍເນາະ ພີ່ນ້ອງເອີຍ ກໍມາຢູ່ສະພາບບ້ານເຮືອນກໍນ້ອຍໆ ຄືວ່າຫັ້ນລະ ຄອນລຳບາກເນາະ. ແມ່ນ. ໂດຍ. ລຳບາກຫຼາຍເລີຍແຫຼະ ຄອນລຳບາກຫຼາຍເລີຍແຫຼະ. ໂດຍ ແມ່ນ. ຫຼາຍສຸດເຖິງຮອດ 20 ຄົນບໍ່ ເຈົ້າເວົ້ານະ? ໂດຍ ແມ່ນ. ອໍ ເນາະ 20 ຄົນກໍມີ. ໂດຍ ແມ່ນ. ແບບວ່າເຂົາເຈົ້າມາເປັນກຸ່ມເປັນແກ້ງບໍ່? ຮະ? ມາເປັນກຸ່ມເປັນແກ້ງແລ້ວເຂົ້າໄປບາດດຽວບໍ່? ໂດຍ ແມ່ນ. ດີແລ້ວເຈົ້າຍັງພໍຄຸມສະຕິໄດ້ມາຮອດມື້ນີ້ເນາະ. ຍັງມີສະຕິເນາະ ໂດຍ ລາວກໍໄດ້. ເອີ ເນາະ ສຸດໆ ສູ້ໆຕໍ່ໄປເນາະ. ໂດຍ. ລ້ຽງແມ່ລາວກໍໄດ້ ພີ່ນ້ອງເອີຍ ເປັນກຳລັງໃຈໃຫ້ລາວ. ແມ່ນແລ້ວ. ປັດຈຸບັນນີ້ກໍຄືຢູ່ກັບແມ່ສອງຄົນ ແບບພີ່ນ້ອງເຈົ້າບໍ່ມີບໍ່? ພີ່ນ້ອງບໍ່? ພີ່ນ້ອງກໍບໍ່ມີ. ພີ່ນ້ອງແທ້ໆນີ້ນະ ແບບອ້າຍນ້ອງຄີງໆຄານຕາມກຳລັງກັນນີ້. ບໍ່ ຂ້ອຍລູກສາວດຽວ. ສາວດຽວເລີຍ ກໍເລີຍຢູ່ແບບນີ້. ສົງສານເດ້ພີ່ນ້ອງເອີຍເນາະ ຖືກຫຼອກໄປຂາຍ ແບບໄປກັບໝູ່ກັບຄູ່ແບບນີ້ແຫຼະເນາະ. ເປັນອີ່ຕົນລາວບໍ່ເດນະ? ໄປກັບໝູ່ກັບຄູ່ບໍ່? ໂດຍ. ຊວນກັນໄປໄທເນາະ ທຳອິດເນາະ. ໂດຍ. ໄປໄທລະໝູ່ລະເວົ້າຊັ້ນວ່າຊີ້ ໄປພຸ້ນໄດ້ເງິນ ໄປພີ້ໄດ້ເງິນ. ໂດຍ ແມ່ນ. ກໍຖືກຕົວະຍົວະ ຖືກຕົວະຍົວະຫຼໍ້ໄປຫັ້ນແຫຼະ ທາງພີ້ເດີໄດ້ເງິນ ທາງພີ້ເດີອັນນັ້ນ. ຜູ້ເປັນໝູ່ໄດ້ຊະ ຊຸມື້ນີ້ໄປໃສ? ໝູ່ເປັນຄົນໄທທັງເບິດ. ເອີ ແຕ່ຜູ້ຍິງຄືກັນ ໂດນຄືກັນ ມີຜູ້ຍິງໄທ ຜູ້ຍິງລາວ ຜູ້ຍິງກຳປູເຈຍ ທີ່ຕົກເປັນ ເປັນເຫຍື່ອ ເຫຍື່ອຕອນການຄ້າມະນຸດ ຢູ່ໃນວົງການໂສເພນີເຖື່ອນ. ແລະນີ້ກໍຄືຄວາມຈິງເນາະ. ຄວາມຈິງ. ເຈົ້າເລີຍບໍ່ອາຍເລົ່າຕາມເຫດການເລີຍ. ໂດຍ ແມ່ນ. ເອີ ອຶ້ງເລີຍຂ້ອຍ. ມີແຕ່ວ່າຝາກເດັກນ້ອຍຜູ້ສາວໃຫຍ່ໃໝ່. ໂດຍ ແມ່ນ. ເຮົາຮູ້ເທົ່າບໍ່ເຖິງການນະ ແຕ່ ກໍໃຫ້ມີສະຕິລະວັງຕົວເນາະ. ໂດຍ. ມີແຕ່ວ່າຢາກໃຫ້ເຈົ້ານະ ຖ້າໃຜບໍ່ເຈີປະສົບການແບບນີ້ ຢາກໃຫ້ເຈົ້າເລົ່າເຫດການ ແລະຝາກເຖິງເພິ່ນເລີຍ. ແຊປະສົບການໄປເນາະ ໜຸ່ມສາວ ບໍ່ວ່າຜູ້ຍິງຫຼືຊາຍເນາະ. ເອົ້າ ຜູ້ຊາຍກໍໂດນບໍ່? ໂດນຄືກັນ. ເອົ້າ ໄປເຮັດຫຍັງນະ? ເອົ້າ ມັນກໍມີບາໂຄດເດ້. ຜູ້ຊາຍກະແລ່ນຄ້າຂາຍໂຕກະມີ. ໃຫ້ຂົ່ມເຫງຂາຍໂຕໃຫ້ຜູ້ຍິງເຖົ້າ ຜູ້ຍິງແກ່ ຫຼືວ່າກະເທີຍກະມີ. ແລະແຊປະສົບການໃຫ້ຟັງເນາະ ບໍ່ວ່າທາງເຟສບຸກ ບໍ່ວ່າທາງຢູທູບເນາະ ໃຫ້ເຂົ້າໃຈວ່າ ຖ້າມີໃຜຕົວະຍົວະລໍ້ໄປເຮັດວຽກທາງພຸ້ນທາງພີ້ ຫຼືວ່າເອົາເງິນໃຫ້ຫຼາຍໆ ຢ່າເຊື່ອ. ໃຫ້ສຶກສາເບິ່ງຄັກໆເນາະ. ໂດຍ ໃຫ້ຖາມຄັກໆ ທາງພໍ່ແມ່ກະຖາມ ທາງເອື້ອຍອ້າຍນ້ອງກະຖາມ ເພາະວ່າຢູ່ໃນການຄ້າມະນຸດແນ່ນອນ ເຂົາຈຶ່ງຕົວະເອົາເງິນ.